ແມ່ສ່ຽວກຸ້ງ ເປັງຢູ່ບໍ່? ຢູ່ ແຕ່ວ່າພໍ່ສ່ຽວ ເຂົ້າມານັ່ງໃນກ່ອນຕິ. ໂອ້ ໂອ້ ເຮືອນຊານນີ້ແລ້ວເບິດແລ້ວເດ້ເນາະ. ໂອ້ ຍັງບໍ່ທັນແລ້ວງ່າຍດອກ ເຮືອນຊານບ້ານຊ່ອງ. ໄອ້ເປັງ ໄອ້ເປັງ ໄອ້ດຳມາຫາ. ສະບາຍດີສ່ຽວ. ສະບາຍດີ ສະບາຍດີ. ໄປຈັ່ງໃດມາຈັ່ງໃດ ຄືບໍ່ເຫັນໜ້າໂຕດົນ? ໂອ້ຍ ກໍມາຫາໂຕນີ້ແຫຼະ ວ່າຊິຊວນໂຕໄປແກ້. ໂອ້ຍ ໄປແກ້ຢູ່ໃສສ່ຽວ? ໝ່ອງມັນມີມືອ່ອນເຢັນເຫຼົ້າເຢັນເບຍນີ້ນາ. ໂອ້ຍ ໄປກໍໄປຕິ. ເບິ່ງ ເຮົາໄປບອກເມຍເຮົາກ່ອນຄາວໜຶ່ງ. ເຮີ້ຍ ຂ້ອຍຊິອອກໄປນອກກ່ອນເດີ. ໄປໃສອີກແຫຼະເຮີ້ຍ? ມື້ວານນີ້ເຈົ້າກໍໄປເບິດມື້ ມື້ກ່ອນກໍໄປເບິດມື້. ຮູ້ສຶກວ່າຫຼັງໆມານີ້ເຈົ້າມີແຕ່ເມົາກັບເມົາເດ້ເຮີ້ຍ. ບໍ່ຈຳເປັນກໍບໍ່ຕ້ອງໄປນະເຮີ້ຍ. ຂ້ອຍຢ້ານຕັບເຈົ້າຂຶ້ນ. ເຈົ້າຢ່າສູ່ເວົ້າກຸ້ງ ເຈົ້າຢ່າສູ່ສຳຄັນຕົວເອງຜິດ. ທີ່ຂ້ອຍບອກນີ້ບໍ່ແມ່ນຂ້ອຍຄອບເຈົ້າໃດ ແຕ່ຂ້ອຍມາບອກເຈົ້າຊື່ໆວ່າຂ້ອຍຊິໄປ. ເລື່ອງໄປຫັ້ນໄປນີ້ ຂ້ອຍຢາກໄປໃສຄືຂ້ອຍໄປ ບໍ່ມີໃຜຫ້າມຂ້ອຍໄດ້. ຕັ້ງແຕ່ແມ່ຂ້ອຍຍັງຫ້າມຂ້ອຍບໍ່ໄດ້. ໂອ້ຍ ຂ້ອຍກໍຫ້າມດ້ວຍຄວາມຫວັງດີຫັ້ນແຫຼະເຮີ້ຍ. ຢ່າສູ່ມາເວົ້າວ່າຫວັງດີ. ຄັນຫວັງດີແທ້ໆ ຕ້ອງຕາມໃຈຜົວ. ແນວໃດມັນເປັນຄວາມສຸກຂອງຜົວຫັ້ນ ຢ່າສູ່ຂີນ ຢ່າສູ່ຫ້າມ. ອັນເຈົ້າຫ້າມແນວນີ້ ເຈົ້າບໍ່ຢາກເຫັນຂ້ອຍມີຄວາມສຸກບໍ? ກໍຂ້ອຍຢາກໃຫ້ເຈົ້າມີຄວາມສຸກຫັ້ນແຫຼະ ແຕ່ຂ້ອຍເປັນຫ່ວງສຸຂະພາບຂອງເຈົ້າ. ເວົ້າໄດ້ອ້າງນັ້ນອ້າງນີ້. ໂອ້ ສະຫວໍ ເຄີຍແລ້ວບໍ? ນັ່ງຢູ່ຊື່ໆ ປິວອອກທາງບໍ່ອຽມຫັ້ນ.